ສະບາຍດີໝົດທຸກຄູ່ທຸກຄົນເນາະ ມາພົບກັນເຊັ່ນເກົ່າເຊັ່ນເຄີຍ. ມື້ນີ້ທຸກຄົນຮູ້ບໍ່ວ່າແມ່ນງານຫຍັງເນາະ? ມື້ນີ້ກໍເປັນງານວັນຊາດເນາະ ທີ 2 ທັນວາເນາະ ເປັນວັນທີ່ສຳຄັນຂອງຊາດລາວເຮົາກໍວ່າໄດ້ເນາະ. ມື້ນີ້ແມ່ຢູມິກໍຮູ້ສຶກວ່າດີໃຈຫຼາຍທີ່ມາອາໄສຢູ່ປະເທດຍີ່ປຸ່ນ ກໍໄດ້ມາຮັກແພງກັບຄົນລາວຢູ່ໃນປະເທດຍີ່ປຸ່ນເນາະ. ມື້ນີ້ກໍເປັນວັນຊາດເນາະ ຢູ່ບ່ອນແມ່ຢູມິຢູ່ນີ້ກໍຈະກຽມງານວັນຊາດເນາະ. ມື້ນີ້ແມ່ຢູມິກໍໄດ້ເປັນເຊຟແຕ່ງອາຫານເນາະ ມື້ນີ້ເນາະ ກໍຈະມີແຈ່ວໝາກເລັ່ນ ແລ້ວກໍມີຜັກ ມີໝາກໄມ້ເນາະ. ແມ່ຢູມິຖືກຈັດເນາະ ມື້ນີ້ນະ ເປັນຜູ້ຈັດ ຫຼື ຜູ້ແຕ່ງເນາະ ເບິ່ງອາຫານ ກຽມອາຫານ ຈະຕ້ອນຮັບແຂກທີ່ຈະມາຮ່ວມງານວັນຊາດເນາະ. ອັນນີ້ກໍໄກ່ອົບ ອັນນີ້ກໍເປັນໝາກໄມ້ເນາະ ອັນນີ້ກໍເປັນໝາກໄມ້ທາງຄົນລາວເຮົາແຫຼະຝາກມາເນາະ. ອັນນີ້ກໍເປັນໝາກນັດ ເປັນວຸ້ນນັ້ນແຫຼະ ເຮັດແນວໃດຕົບແຕ່ງໃຫ້ ຊິໃຫ້ມັນຈົບມັນງາມອີ່ຫຍັງຫັ້ນນະເນາະ ເຮົາກໍຈັດໄປ. ແມ່ຢູມິກໍບໍ່ເຄີຍເຮັດຈັກເທື່ອ ກໍມາຢູ່ຍີ່ປຸ່ນນີ້ກໍໄດ້ຮຽນຮູ້ ໄດ້ປະສົບການຫຼາຍໆຢ່າງຈາກປະເທດຍີ່ປຸ່ນເນາະ ຈາກທີ່ບໍ່ເຄີຍແກະສະຫຼັກບໍ່ຈັ່ງຊີ້ ເປັນຮູບດອກໝອກດອກໄມ້ ກໍມາຮຽນນຳຄົນລາວຢູ່ນີ້ ກໍຄົນລາວກໍບອກສອນ ແມ່ຢູມິກໍຮູ້ມາເນາະ. ອັນນີ້ກໍໄກ່ອົບແຊບໆເນາະ ເປັນຕາແຊບເຫຼື້ອມ ເປັນຕາແຊບອີ່ຫຼີເດ້ນະ ເຫັນບໍ່ ງາມໆ ທັງເຫຼື້ອມທັງງາມອີກ. ອັນນີ້ກໍເປັນໝາກແຕງເນາະ ດຽວແມ່ຢູມິກໍຈະລວກຜັກມາໃສ່ຕື່ມເນາະ ຍັງມີເຫັດ ຍັງມີແຄຣອດອີ່ຫຍັງນີ້ແຫຼະ ເຫັນບໍ່ ບັນຍາກາດເດີ. ອັນນີ້ເຊຟເພິ່ນກໍສັບໄກ່ ອັນນີ້ແມ່ນເຊຟເລເດີເນາະ ຊ່ວຍກັນໝົດທຸກຄົນນັ້ນແຫຼະເນາະ ທຸກຄົນເນາະ ເພື່ອຢາກໃຫ້ງານຜ່ານພົ້ນໄປດ້ວຍດີຫັ້ນນະ ເຮົາກໍຕ້ອງມີຄວາມສາມັກຄີ ແລ້ວກໍຊ່ວຍກັນເນາະ. ອັນນີ້ກໍເປັນໝາກເລັ່ນເນາະ ກຽມໄວ້ໃສ່ຍຳສະຫຼັດເນາະ ທາງຄົນລາວເພິ່ນຈະເອົາມາເນາະ ເຮົາກໍກຽມຜັກ ກຽມໝາກເລັ່ນ ໝາກແຕງອີ່ຫຍັງໄວ້ ດຽວເພິ່ນຈະເຮັດນ້ຳມາປະກອບເນາະ. ເຫັນບໍ່ ອັນນີ້ກໍໄກ່ນີ້ສັບ ເຮັດແນວໃດມັນຊິຈົບຊິງາມ. ອັນນີ້ກໍເປັນຊີ້ນເນາະ ເວົ້າບໍ່ຖືກແລ້ວບັດນີ້. ອັນນີ້ກໍເປັນຊີ້ນທອດ ອັນນີ້ກໍແຈ່ວໝາກເລັ່ນແຊບຫຼາຍເນາະ ກິນກັບເຂົ້າໜຽວຮ້ອນໆຫັ້ນນະ ແຊບອີ່ຫຼີເດ້ທຸກຄົນ. ແມ່ຢູມິກໍບໍ່ເຄີຍເຮັດແຈ່ວໝາກເລັ່ນຫຼາຍປານນີ້ຫັ້ນເນາະ. ອັນນີ້ກໍໝາກແຕງ ເຮົາກໍຫັນແບບໃດຈະໃຫ້ມັນງາມໆຫັ້ນນະ ກ້ອງກໍປິ່ນໄປປິ່ນມາຢູ່. ຫຼັງຈາກກຽມອາຫານອີ່ຫຍັງແລ້ວໝົດແລ້ວເນາະ ບັດນີ້ແມ່ຢູມິກໍໄດ້ໄປປ່ຽນເຄື່ອງເນາະ ກໍມາພົບປະກັບຄົນລາວເນາະ ນັກສຶກສາລາວເນາະ ເຂົ້າມາງານວັນຊາດເນາະ. ອັນນີ້ກໍເປັນເອື້ອຍອ້າຍນ້ອງ ເອື້ອຍຮັກເອື້ອຍແພງທຸກຄົນນັ້ນແຫຼະ ແມ່ຢູມິກໍຮູ້ສຶກດີໃຈຫຼາຍເນາະ. ເອົາ ມາຮອດນີ້ກໍ ແມ່ຢູມິກໍຈະໄດ້ລາໄປກ່ອນເນາະທຸກຄົນເນາະ ແລ້ວພົບກັນໃນຄລິບຕໍ່ໄປເນາະ ວ່າແມ່ຢູມິຈະໄປໃສຕື່ມແດ່ອີ່ຫຍັງນະເນາະ. ເອົາ ແມ່ຢູມິຈະໄດ້ລາໄປກ່ອນເດີທຸກຄົນເນາະ. ເອົາ ບາຍບາຍເດີ. ອັນນີ້ກໍເອື້ອຍອ້າຍນ້ອງສະມາຄົມລາວເຮົານັ້ນແຫຼະ ນັກສຶກສາທີ່ມາສຶກສາຕໍ່ຢູ່ປະເທດຍີ່ປຸ່ນເນາະ. ເອົາ ບາຍ.